ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ EP 29. ຕົວເລກເງິນຝາກບໍ່ເຄີຍຕິດລົບໃຫ້ເຫັນ, ຍ້ອນມັນເປັນພາບລວງຕາ. ທ່ານເຄີຍສັງເກດບໍ່ວ່າ ໃນຫຼັກສູດການຮຽນການສອນກ່ຽວກັບລະບົບການເງິນ ທີ່ພວກເຮົາຮຽນນຳມະຫາວິທະຍາໄລ ຫຼື ເຂົ້າຄອສຝຶກອົບຮົມ, ຊັບສິນທີ່ຫຼັກສູດນັ້ນບອກໃຫ້ລົງທຶນອັນດັບທຳອິດກໍຄືການຝາກເງິນກັບທະນາຄານ, ເພາະຈະໄດ້ຮັບດອກເບ້ຍ ແລະ ຕົ້ນທຶນຄືນຢ່າງແນ່ນອນ. ທີ່ສຳຄັນ, ບໍ່ຕ້ອງໃຊ້ຄວາມຮູ້ ແລະ ມີຄວາມປອດໄພສູງນຳອີກ. ນອກຈາກນັ້ນ, ໃນຫຼັກສູດດັ່ງກ່າວມັກຈະບອກສະເໝີວ່າ ການລົງທຶນໃນຫຸ້ນ, ໃນບິດຄອຍ, ລວມທັງໂລຫະມີຄ່າ ຄືຄຳ ກໍເປັນຄວາມສ່ຽງ ແລະ ແນະນຳວ່າບໍ່ຄວນລົງທຶນໃນຊັບສິນເຫຼົ່ານີ້. ແຕ່ຜ່ານໄລຍະເວລາ ແລະ ຄວາມເປັນຈິງ, ເມື່ອປຽບທຽບ ຄົນທີ່ລົງທຶນໂດຍການຝາກເງິນກິນດອກເບ້ຍ ແລະ ອີກຄົນໜຶ່ງເອົາເງິນໄປລົງທຶນໃນຫຸ້ນດີໆຈັກໂຕໜຶ່ງ, ພໍເວລາຜ່ານໄປ, ຄົນທີ່ຝາກເງິນເຫັນໄດ້ເລີຍວ່ານັບມື້ນັບທຸກລົງ, ກົງກັນຂ້າມກັບອີກຄົນທີ່ລົງທຶນໃນຫຸ້ນກັບລ່ຳລວຍຂຶ້ນຫຼາຍເທົ່າໂຕ. ເຫດຜົນງ່າຍໆ, ທ່ານລອງຖາມໂຕເອງຄືນເບິ່ງວ່າ ທະນາຄານເປັນຂອງໃຜ? ສ່ວນຫຼາຍແລ້ວຈະເປັນຂອງຊົນຊັ້ນນຳ, ເປັນຂອງຄົນລວຍ. ເມື່ອພວກເຂົາມີເງິນ, ພວກເຂົາກໍສາມາດຄວບຄຸມລະບົບການສຶກສາໄດ້ ແລະ ມີສ່ວນຮ່ວມໃນການອອກແບບກົດໝາຍຕ່າງໆກັບລັດຖະບານໄດ້. ສະນັ້ນ, ເພື່ອເອື້ອປະໂຫຍດໃຫ້ແກ່ທຸລະກິດຂອງພວກເຂົາ, ພວກເຂົາຈະອອກມາບອກວ່າລົງທຶນໃນຊັບສິນໃດຈຶ່ງຈະລວຍ, ແລ້ວກາຍມາເປັນຄູ່ແຂ່ງຂອງພວກເຂົາ, ແບບນັ້ນບໍ? ຄືຈະບໍ່ແມ່ນແນ່ນອນ. ສິ່ງທີ່ພວກເຂົາເຮັດ ກໍຄືສ້າງຫຼັກສູດທີ່ສວນທາງກັບຫົນທາງສູ່ຄວາມລ່ຳລວຍ ແລະ ໃຫ້ຄົນທຸກຕົກຢູ່ໃນຂຸມກັບດັກທີ່ພວກເຂົາຂຸດໄວ້. ເມື່ອຕົກລົງໄປແລ້ວ, ທ່ານກໍຈະບໍ່ມີມື້ທີ່ຈະກັບຄືນມາເປັນຄູ່ແຂ່ງກັບພວກເຂົາໄດ້ອີກ. ສະນັ້ນ, ສິ່ງສວຍງາມຈາກຜົນຕອບແທນຂອງເງິນຝາກທີ່ເອີ້ນກັນວ່າດອກເບ້ຍ, ໂດຍທົ່ວໄປຈະບໍ່ຄ່ອຍເຫັນການຝາກເງິນແລ້ວໄດ້ດອກເບ້ຍຕິດລົບ. ແຕ່ກົງກັນຂ້າມ, ພວກເຂົາຈະເພີ່ມດອກເບ້ຍຂຶ້ນ ເພື່ອໃຫ້ເປັນແຮງຈູງໃຈໃຫ້ຄົນທຸກທັງຫຼາຍແຫ່ກັນລົງຂຸມກັບດັກທີ່ພວກເຂົາວາງໄວ້. ຫຼື ເວົ້າອີກແນວໜຶ່ງກໍຄື ການສ້າງພາບລວງຕາວ່າອັດຕາຜົນຕອບແທນຈາກດອກເບ້ຍນັ້ນເປັນອັດຕາກຳໄລຈາກການລົງທຶນ. ແຕ່ທີ່ຈິງ, ເມື່ອມາປຽບທຽບກັບອັດຕາເງິນເຟີ້ແລ້ວຕິດລົບໃນໂຕ. ຍິ່ງຜ່ານໄລຍະເວລາດົນປານໃດ, ກໍຍິ່ງເຮັດໃຫ້ຜູ້ຝາກເງິນທຸກຈົນລົງເລື້ອຍໆເທົ່ານັ້ນ. ແລ້ວຊັບສິນໃດທີ່ໃຫ້ອັດຕາຜົນຕອບແທນທີ່ສູງສຸດຕັ້ງແຕ່ອະດີດຈົນເຖິງປັດຈຸບັນ? ກໍຄືເວົ້າໃນ EP ຜ່ານໆມາວ່າ ເງິນທີ່ແທ້ຈິງຮັກສາມູນຄ່າໄວ້ໄດ້ເປັນພັນປີ ແລະ ຄວນຄ່າທີ່ຈະລົງທຶນໃນໄລຍະຍາວນັ້ນກໍຄືຄຳ, ແຕ່ການກຳນົດລາຄາຄຳຂອງແຕ່ລະປະເທດຄືແຕກຕ່າງກັນ. ຄວາມຈິງແລ້ວ, ລາຄາ ຫຼື ມູນຄ່າຄຳນັ້ນບໍ່ໄດ້ແຕກຕ່າງກັນ, ແຕ່ຈະດ້ວຍເຫດຜົນໃດ, ພວກເຮົາຈະຕິດຕາມນຳກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ເດີ ຫຼື ທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.